ຕົວເອງ ຖ້າໃຫ້ມັນແຂງຕຶງທີ່ສຸດ ແຂງສຸດໆເລີຍເນາະ ແລ້ວບາດນີ້ເຮົາກໍຄ່ອຍໃສ່ ໃສ່ ແລ້ວເຮົາບໍ່ແມ່ນຊິລູກເປີດ ເຮົາກໍໃສ່ຈັ່ງຊີ້ເນາະ ໃສ່ຈັ່ງຊີ້ ແລ້ວມືເຮົານີ້ຕ້ອງແມ່ນຢູ່ຂອບມັນ ບໍ່ແມ່ນຊິໄປຈັບກາງໄດ້ນີ້ ທາງບຸກອັນນັ້ນມັນກໍຍາກໆ ຄ່ອຍໆ ອັນນີ້ນະ ບໍ່ແມ່ນເບື້ອງມັນ ເຮົາກໍບໍ່ຮູ້ຄືກັນເດ້ ບໍ່ຮູ້ໃສ່ຄືກັນ ຄືແລ້ວ ເຮົາຈະບໍ່ຈັບຢູ່ໃນເຄິ່ງກາງມັນ ແລ້ວກະກ່ອນຊິໃສ່ນີ້ ເຮົາຕ້ອງບີບລົມຢູ່ນີ້ຫັ້ນອອກເບິດເດີ ຢູ່ບົນຖົງນີ້ນະ ຄັນບໍ່ບີບລົມນີ້ອອກ ມັນກໍແຕກຄືກັນແຫຼະ ຕ້ອງບີບອອກເບິດ ເຮົາຈະບໍ່ໃຫ້ມີລົມຢູ່ໃນນີ້ ເຮົາກໍຄ່ອຍໆຫັນລົງ ມັນຍັງມີຄືເກົ່າ ອັນນີ້ເຮົາບີບໃຫ້ມັນອອກ ບໍ່ໃຫ້ມີລົມຄ້າງຢູ່ໃນນີ້ ບໍ່ໃຫ້ມີລົມຄ້າງ ແລ້ວບາດນີ້ເຮົາກໍເອົາແຕ່ຂອບມັນເດີ ບໍ່ແມ່ນວ່າຊິລຸກໄປບາດດຽວເລີຍ ຄ່ອຍໆເອົາແຕ່ ອັນນີ້ເຮົາກໍລູບຢູ່ນີ້ແຫຼະ ເພາະວ່າມືເຮົາມັນບໍ່ສະອາດ ຢ້ານມັນຈັບເຊື້ອຢູ່ນີ້ ແຕ່ວ່າຖ້າຜົວເມຍນີ້ຕ້ອງປ້ອງກັນດີກວ່ານີ້ເນາະ ແຕ່ໄປຫຼິ້ນທາງນອກເຂົາກໍບໍ່ຮູ້ ບໍ່ແນ່ໃຈເນາະ ອັນນີ້ແມ່ນເວລາທີ່ເຮົາໃສ່ ບໍ່ໄດ້ເວລາອອກເດ້ ເຮົາຊິອອກວິທີໃດ ເຮົາກໍຕ້ອງຄ່ອຍໆຮູດ ຮູດ ຮູດອອກເນາະ ຮູດອອກຈັ່ງຊີ້ ຮູດມັນອອກ ຮູດ ແລ້ວຫຼັງຈາກທີ່ວ່າເຮົາຮູດໄດ້ແລ້ວຫັ້ນນະ ເຮົາຊິເຮັດແນວໃດ? ຫຼັງຈາກຮູດໄດ້ແລ້ວເນາະ ບາດນັ້ນຫຼັງຈາກຮູດແລ້ວ ແລ້ວເຮົາກໍມາມັດເນາະ ຖົງຢາງນີ້ບໍ່ແມ່ນວ່າໂຍນຖິ້ມ ໂຍນຖິ້ມຈັ່ງຊີ້ເລີຍ ຕ້ອງມາມັດຖົງຢາງນີ້ໄວ້ນີ້ ມັດຈັ່ງໃດ? ວິທີມັດ ເຮົາກໍເອົາໂຕມັນນີ້ແຫຼະມາມັດຈັ່ງຊີ້ ມາຄອດມັດຈັ່ງຊີ້ເນາະ ມັດຍ້ອນຫຍັງ? ຍ້ອນວ່າບໍ່ໃຫ້ນ້ຳເມືອກຫັ້ນນະ ນ້ຳອະສຸຈິນີ້ເຮ່ຍ ສຸກເຮ່ຍໃສ່ມັນເປື້ອນເນາະ ເຮົາກໍຄອດມັດແນວນີ້ຢູ່ດີ ມັນກໍຈະບໍ່ເຮ່ຍ. ຫຼັງຈາກນັ້ນແລ້ວເຮົາກໍຈະໃສ່ຖົງຢາງ ຫຼືວ່າໃສ່ສົບຄືນກໍໄດ້ ແລ້ວຈຶ່ງໄປປ້ອນໃສ່ຂີ້ເຫຍື້ອເນາະ ກະຕ່າຂີ້ເຫຍື້ອ. ອັນນີ້ແມ່ນເວົ້າເລື່ອງຖົງຢາງ ມີຜູ້ສົນໃຈຖາມບໍ່? ມີຫຍັງບໍ່? ມີຜູ້ສາວຢູ່ນອກບ້ານຫັ້ນເດີ ຜູ້ຊາຍນີ້ລະວ່າ ບາງທີນະ ເຂົາມີຫຼາຍວິທີ ເຮົາຊິໄປຫຼິ້ນຜູ້ສາວຢູ່ນອກນີ້ ຕ້ອງຖົງຢາງນີ້ຢູ່ນຳໂຕເຮົາຕະຫຼອດເດ້ ບາງເທື່ອເຂົາເອົາເຂັມຈິກໆໆໃສ່ຢູ່ຖົງຢາງນີ້ກໍມີ ຖ້າວ່າຢູ່ກັບຜູ້ຍິງເດ້ ຜູ້ຊາຍເດີ ອັນນີ້ເດີ ຜູ້ຍິງແທ້ມັນກໍບໍ່ມີໃຜເຮັດຈັ່ງຊີ້ແລ້ວເນາະ. ເອົາ ຖົງຢາງອັນນີ້ນະ ຍັງມີຫຍັງຕື່ມບໍ່ ອັນອື່ນ? ມີຫຍັງຖາມບໍ່? ອັນນີ້ເປັນຖົງຢາງເນາະ ອັນນີ້ຊິມາເວົ້າເລື່ອງເຂັມກັບອັນນັ້ນ ຫ່ວງເນາະ ເຂັມທີ່ເພິ່ນເວົ້າມາມື້ກີ້ນີ້ນະ ອັນນີ້ຈະເປັນຫ່ວງ ແລະ ບໍ່ແມ່ນວ່າຊິໃສ່ໄປເບິດທຸກອັນ ເຫັນບໍ່ ທອງເຫຼືອງແດງໆນ້ອຍໆຢູ່ເທິງນີ້ນະ. ເວລາຫຼັງຈາກທີ່ວ່າເຮົາໃສ່ແລ້ວຫັ້ນນະ ເຂົາຈະເອົາອອກເບິດທຸກອັນທຸກແນວຢູ່ນີ້ ໃຫ້ມັນເຫຼືອແຕ່ໂຕນ້ອຍໆສີທອງຢູ່ເທິງນີ້. ບາງຄົນນີ້ຈະວ່າຫ່ວງ ຄືວ່າເປັນຕາຢ້ານເນາະ ເວົ້າກໍຄືວ່າຫ່ວງກໍຄືຊິໃຫຍ່ໆເນາະ ເປັນຕາຢ້ານ. ລັກສະນະຮູບຮ່າງຂອງມັນຈະເປັນແບບນີ້ ແຕ່ມັນບໍ່ເປັນຕາຢ້ານ ແລ້ວກໍບໍ່ມີຜົນສະທ້ອນຫຍັງຕໍ່ເຮົາດອກ ຕ່າງແຕ່ວ່າສາຍມັນນີ້ ຢູ່ໃນນີ້ມັນຈະມີສາຍເນາະ ຢູ່ໃນຫຼອດນີ້ນະ ເຂົາຈະຮັກສາສາຍນີ້ໄວ້ ຄືແຕ່ລະຄົນເຂົາກໍແນະນຳແມ່ນບໍ່ ເວລາເຮົາໃສ່ຫ່ວງ ໃຫ້ກວດດ້ວຍໂຕເອງ ແມ່ນສາຍນີ້ຍັງຢູ່ບໍ່ ຫຼືວ່າສາຍນີ້ຫາຍໄປແລ້ວ. ຖ້າວ່າເຮົາລ້າງມືເຮົາສະອາດ ແລ້ວກໍກວດເບິ່ງ ຄັນເຮົາຄຳແລ້ວຍັງເຫັນສາຍຢູ່ ສະແດງວ່າບໍ່ມີບັນຫາຫຍັງ ຫ່ວງນີ້ມັນກຸ້ມໄດ້ 5 ປີ. ອັນນີ້ຢູ່ນອກນີ້ເປັນຕາຢ້ານຢູ່ ອັນນີ້ແຫຼະເຂັມຫັ້ນນະ ຫຼາຍຄົນຖາມວ່າຢາກຝັງເຂັມນີ້ນະ ແຕ່ວ່າມັນບໍ່ເປັນແນວນີ້ ຢູ່ນະຂ້າງໃນນະ ມີແຕ່ນ້ອຍໆ ເບິ່ງເຮົາເບິ່ງບໍ່ເຫັນດອກ ອັນນີ້ນະ. ອັນນີ້ແມ່ນອັນຖິ້ມໝົດ ເຂັມນີ້ມັນຊ້ຳກັບວ່າເຂັມໃສ່ລົມ ມີຜູ້ບໍ່ເຄີຍໃສ່ບໍ່? ມັນກະສ່ຳນັ້ນຊື່ໆ ມັນບໍ່ໄດ້ແມ່ນວ່າຊິໃຫຍ່ສ່ຳນີ້ນີ້ເນາະ. ອັນນີ້ມີແຕ່ວ່າເຮົາແທງເຂົ້າໄປແລ້ວກະເອົາຖິ້ມຊື່ໆ ອັນນີ້ນະ ບໍ່ໝາຍຄວາມວ່າມັນໃຫຍ່ສ່ຳນີ້ແລ້ວຊິໃສ່ແນວນີ້. ເຫັນບໍ່ ຫຼັງຈາກເຮົາໃສ່ແລ້ວລະ ເຮົາຄຳເບິ່ງນີ້ກະເຫັນມັນ ເພາະວ່າມັນຢູ່ຫ້ອງນ້ຳຊື່ໆ ເຮົາໃສ່ແລ້ວ. ເຂັມກັບຢາຄຸມນະ ຢາເມັດຫັ້ນນະ ຄືເດັກນ້ອຍເວົ້າມື້ກີ້ນີ້ອັນດຽວກັນ ບໍ່ຈຳເປັນມາຖາມວ່າຝັງເຂັມໄດ້ບໍ່ຫັ້ນນະ. ຖ້າວ່າຜູ້ໃດກິນຢາຄຸມນີ້ໄດ້ ຝັງເຂັມນີ້ໄດ້ ຕັ້ງແຕ່ວ່າຝັງເຂັມຫັ້ນ ເຂົາຈະບໍ່ໄດ້ກິນທຸກມື້ ທຸກມື້ ທຸກມື້ ແຕ່ວ່າຢາຄຸມຄືກັນ. ຖ້າວ່າກິນຢາເມັດນີ້ບໍ່ໄດ້ ສະແດງວ່າໃສ່ນີ້ກໍບໍ່ໄດ້ຄືກັນ. ອັນດຽວກັນ ໃຫ້ເຂົ້າໃຈຄືກັນເນາະ ແບບນີ້ ແລະ ມັນໃຊ້ເວລາໃດຄືກັນໝົດເລີຍ. ອັນນີ້ກະກິນກຳລັງເປັນປະຈຳເດືອນແລ້ວກິນໄປເລີຍ. ອັນນີ້ກະຄືກັນ ເຮົາໃຊ້ເວລາທີ່ວ່າເປັນປະຈຳເດືອນຄືກັນ. ຖ້າວ່າບໍ່ໃຊ້ຕົນທີ່ເປັນປະຈຳເດືອນ ເຮົາກໍບໍ່ຮູ້ໄດ້ວ່າເຮົາໄດ້ຢູ່ນຳຜົວແລ້ວ. ບາງຄົນກໍວ່າກິນຢາຄຸມກໍຍັງມີລູກ ອັນນັ້ນແມ່ນບາງທີອາດຈະວ່າຢູ່ນຳຜົວໄປແລ້ວ ແລ້ວກໍມາຕົວະກໍມີ. ຄົນເຮົາບໍ່ຄືກັນດອກ ອັນນັ້ນແມ່ນມີແທ້ແນ່ນອນ. ແຕ່ວ່າຖ້າວ່າຕົວເອງເປັນປະຈຳເດືອນ ກິນຢາໄປກໍໄດ້ຜົນຄືກັນ ກໍອັນດຽວກັນ. ຖ້າຜູ້ໃດຢາກມາຝັງເຂັມ ມີບັນຫາຫຍັງມາໃສ່ໂລດ ໃສ່ຕົນເປັນປະຈຳເດືອນ ຫຼືວ່າເປັນມື້ທີສາມຂອງການເປັນປະຈຳເດືອນ. ແຕ່ວ່າໄສ້ຮົ່ວນີ້ຊິຕ່າງຈາກສອງຢ່າງນີ້. ໄສ້ຮົ່ວນີ້ເວລາທີ່ເປັນຫຼາຍໆ ມັນກໍບໍ່ຢາກຢູ່ເນາະ ໄສ້ມັນກໍຢາກອອກຄືກັນ. ເຮົາກຳລັງເປັນເດ້ ແຕ່ວ່າມາໃສ່ປະມານມື້ທີສາມນີ້ ມັນກໍຫາຍໄປແລ້ວ. ຖ້າເຊົາແທ້ກໍໃສ່ບໍ່ໄດ້ອີກ ໄສ້ຮົ່ວຫັ້ນນະ. ຖ້າວ່າຊ່ອງຄອດເຮົາແຫ້ງແລ້ວກໍມັນຢາກເຈັບເນາະ ມັນຕ້ອງມີເລືອດໜ້ອຍໜຶ່ງ ແລ້ວໃສ່ມັນກໍຈະບໍ່ເຈັບ ຄວາມໝາຍວ່າເປັນມື້ທີສາມ ມື້ທີສີ່. ເອົາ ເຂົ້າໃຈເນາະ ມີຫຍັງຖາມອີກບໍ່? ອັນນີ້ຈະຖາມຕົວໄສ້ຮົ່ວ ເພາະວ່າເຮັດໄວໄຟແລ້ວໃສ່ແລ້ວມັນກໍມີລູກນະ ຢູ່ໃນກໍລະນີໃດ? ແບບນີ້ນີ້ແຫຼະ ຍັງວ່າຢູ່ນຳຜົວແລ້ວ ແລ້ວເນາະ ຍັງບໍ່ທັນໄດ້ຢູ່ຫັ້ນນະ ບາງຄົນມັນຢາກໃສ່ເດ້ ຊັ້ນນະ. ເພາະວ່າຄັນເຮົາໃສ່ເຂົ້າໄປ ມັນຕ້ອງມີກຳນົດບໍ່ວ່າເຮົາຕ້ອງໃສ່ປະມານໃດຈຶ່ງຄ່ອຍຢູ່ໄດ້ ແມ່ນບໍ່? ມີ ມີເບິດ ເວລາໃສ່ເຂົາກໍໃຫ້ສຸຂະສຶກສາໄປເບິດ ຕັ້ງແຕ່ວ່າຄົນເຮົາ ປະຕິບັດບໍ່ໄດ້. ແມ່ນ ອັນດຽວເທົ່ານັ້ນ ການປະຕິບັດໂຕບໍ່ໄດ້ຢ່າງດຽວເທົ່ານັ້ນ. ເຮົາໄດ້ເຮັດວຽກໜັກໄດ້ບໍ່? ໄສ້ຮົ່ວທຳໝັ້ນເດີ ການອອກແຮງງານມັນກໍເປັນຈັ່ງຊີ້ແຫຼະ. ຜູ້ຊາຍທຳໝັ້ນກໍບໍ່ມີຜົນສະທ້ອນຫຍັງ ຜູ້ຊາຍກໍເດ້ ທຳໝັ້ນ ຜູ້ຊາຍນີ້ເຮັດຈັ່ງໃດ? ຕັດທໍ່ສົ່ງນ້ຳອະສຸຈິ ມັດ ຄືທຳໝັ້ນຍິງຫັ້ນແຫຼະ ຕັ້ງແຕ່ວ່າຜູ້ຍິງຜູ້ຊາຍຊື່ໆ ມັດຈັ່ງຊີ້ນີ້ ຕັດທໍ່ ທໍ່ແບບນີ້ນີ້ແຫຼະ ຕັດແລ້ວກໍມັດ. ຫຼັງຈາກອອກແຮງງານທຳໝັ້ນແລ້ວ ມັນກໍອອກແຮງງານໄດ້ຕາມສະບາຍເລີຍ ບໍ່ມີຜົນສະທ້ອນຫຍັງ ປົກກະຕິຄືເຮົາເຮັດ. ບາດນີ້ຕໍ່ມາຜູ້ຍິງທີ່ວ່າທຳໝັ້ນແລ້ວ ໃສ່ຮ່ວງແລ້ວນີ້ ທຳໝັ້ນກໍຄືການມັດປີກທໍ່ສົ່ງໄຂ່ສອງເບື້ອງ. ມັນເຮັດໝັ້ນຖາວອນເລີຍ. ອັນນີ້ການທຳໝັ້ນຍິງນີ້ ມັນຈະມີທຳໝັ້ນຍິງ ທຳໝັ້ນຊາຍ ກໍມັນຈະມີສອງແບບ. ບາງເທື່ອນີ້ເຮົາຈະບໍ່ຕັດ ເຮົາຈະມັດສົ້ນໆ ສົ້ນໆ ແນວໃດນີ້ ສົ້ນນີ້ ສົ້ນນີ້ ເຮົາຈະບໍ່ຕັດເຄິ່ງຊີ້ນະ. ບາງເຂົາຢາກໄດ້ລູກ ເຮົາ ເຂົ້າໃຈເບິດແລ້ວບໍ່? ເຂົ້າໃຈເບິດບໍ່? ຟັງເນາະວ່າການວາງແຜນຄອບຄົວ ຫຼືວ່າວາງແຜນລູກຄ້າງນີ້ມີທັງໝົດຫ້າແບບ. ມີສອງແບບຫຼັກໆ ຄືແບບຊົ່ວຄາວ ແລະ ແບບຖາວອນ. ແບບຊົ່ວຄາວຂອງເຮົານີ້ມີຫຍັງແດ່? ມີຢາກິນ, ຢາສັກ, ຢາຝັງ, ຖົງຢາງອະນາໄມ, ເຊຮ່ວງ ແລະ ແບບຖາວອນຄືໝັ້ນຍິງ ແລະ ໝັ້ນຊາຍເນາະ. ແລ້ວຫ້າອັນ